ສະບາຍດີ, ມື້ນີ້ຂ້າພະເຈົ້າຈະມາແນະນຳພະຍາດຕິດຕໍ່ທາງເພດສຳພັນເນາະ, ເຊັ່ນວ່າພະຍາດໂລກໜອງໃນ. ໂລກໜອງໃນກໍຄືມັນຈະອັກເສບຕາມທໍ່ສົ່ງ, ອັກເສບຕາມແກ່ນອັນທະ, ເຮັດໃຫ້ປວດແອວໄດ້ງ່າຍ, ແລ້ວກໍເວລາໄປຍ່ຽວແລ້ວອອກຮ້ອນອອກແສບ, ແລ້ວກໍມີກິ່ນອອກມາຕາມປາຍອະໄວຍະເພດເນາະ. ຫຼືວ່າພະຍາດຫູດຫອນໄກ່, ຫູດຫອນໄກ່ກໍຄືມັນຈະເປັນຫູດເປັນຕໍຄືກັບຫອນໄກ່ນະ, ເປັນຕາມປາຍ ຫຼືວ່າຕາມລຳຂອງອະໄວຍະເພດເນາະ. ຫຼືວ່າພະຍາດຊິຟີລິດ ຈະເປັນຕຸ່ມຕາມຕົນຕາມໂຕ, ບາງຄົນອາດຈະບໍ່ຮູ້ວ່າມັນເປັນຕຸ່ມແລ້ວມັນບໍ່ເຊົາຈັກເທື່ອຊີ້ນະ. ຫຼືວ່າພະຍາດເຊື້ອລາ, ເຊື້ອລາກໍຄືມັນຈະເປັນຕຸ່ມຕາມປາຍ ຫຼືວ່າຕາມລຳຂອງອະໄວຍະເພດເນາະ. ໂຕເຊື້ອລານີ້ມັນຈະບໍ່ເຈັບບໍ່ແສບເດີ, ແຕ່ວ່າມັນເປັນຕຸ່ມຊຳເຮື້ອຕະຫຼອດເວລາ ແລະເຮັດໃຫ້ເຮົາລຳຄານເນາະ. ຫຼືວ່າພະຍາດໂລກລົງຂາວ, ເປັນລົງຂາວຊຳເຮື້ອມາຫຼາຍປີ, ຕົກຂາວຂຽວ, ຕົກຂາວຂຸ້ນ, ແລ້ວກະມີກິ່ນແຮງ, ແລ້ວກະເປັນຕຸ່ມຕາມຊ່ອງຄອດຊີ້ນະ, ແລ້ວກະເຮັດໃຫ້ມີກິ່ນແຮງ, ແລ້ວກະຄັດຄັນເປັນຕຸ່ມ ແລະເຮັດໃຫ້ເວລາມີເພດສຳພັນ ບາງຄົນອາດຈະມີເລືອດອອກມານຳເນາະ, ບາງຄົນຫັ້ນນະ ອັນຕະລາຍເດີ, ມັນຈະກໍ່ໂຕເປັນມະເຮັງໄດ້ງ່າຍ ພະຍາດໂຕນີ້ເນາະ. ກໍຂໍແນະນຳຜະລິດຕະພັນໂຕນີ້ເລີຍ ກໍຄືເປັນແຮັບປີວັນເນາະ. ແຮັບປີວັນໂຕນີ້ແມ່ນເຮົານຳເຂົ້າຈາກປະເທດໄທເດີ, ນຳເຂົ້າຈາກອຸດອນ, ມີ ອຢ ຄັກແນ່ເນາະ. ກິນລົງໄປມັນຈະບໍ່ມີສານຕົກຄ້າງໃດໆ ເພາະວ່າເຮົາຜະລິດຈາກທຳມະຊາດແທ້ເນາະ. ໂຕນີ້ຜ່ານ ອຢ ຮຽບຮ້ອຍ. ຢາໂຕນີ້ເຮົາຈັດສົ່ງທົ່ວປະເທດລາວເດີ, ເຮົາຈັດສົ່ງທົ່ວປະເທດລາວເນາະ. ແລ້ວເຮົານຳເຂົ້າຢູ່ຮ້ານຂາຍຢາມະນີວັນ ຢູ່ບ້ານໜອງພະຍາເດີ. ຖ້າທ່ານໃດສົນໃຈກໍສາມາດທັກມາຫາແມ່ຄ້າໄດ້ທີ່ເບີ 29802349 ຍິນດີໃຫ້ຄຳປຶກສາເນາະ. ເຮົາກໍຈັດສົ່ງທົ່ວປະເທດຢາໂຕນີ້. ພົບກັນໃໝ່ໃນຄລິບໜ້າ. ສະບາຍດີ.